ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. 1 ປີຜ່ານມາ, ອົງການໄອຍະການປະຊາຊົນແຂວງເຊກອງ ເອົາໃຈໃສ່ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ. ທ່ານ ຄຳບາງ ພາສະແຫວງ ຫົວໜ້າອົງການໄອຍະການແຂວງເຊກອງ ລາຍງານການຈັດຕັ້ງປະຕິບັດໜ້າທີ່ວຽກງານໃນປີ 2022 ຜ່ານມາ ຕໍ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາປະຊາຊົນແຂວງເຊກອງຊຸດທີ 2 ທີ່ໄຂຂຶ້ນໃນວັນທີ 25 ມັງກອນ 2023. ຫົວໜ້າອົງການໄອຍະການແຂວງເຊກອງກ່າວວ່າ, 1 ປີຜ່ານມາ ໄດ້ຮັບຄຳຮ້ອງຈາກພົນລະເມືອງຈຳນວນສີ່ສະບັບ ແລະ ໄດ້ແກ້ໄຂສຳເລັດ. ໄດ້ຕິດຕາມກວດກາການປະຕິບັດຄຳສັ່ງຕ່າງໆທີ່ອອກໄປແລ້ວ ເຊັ່ນ ອອກຄຳສັ່ງແນະນຳ 11 ສະບັບ, ອອກຄຳສັ່ງຈັບຕົວ 71 ສະບັບ, ອອກຄຳສັ່ງກັກຂັງພາງ 100 ສະບັບ, ອອກຄຳສັ່ງຕໍ່ກຳນົດເວລາກັກຂັງພາງ 139 ສະບັບ, ອອກຄຳສັ່ງປ່ອຍຕົວພາງສາມສະບັບ, ອອກຄຳສັ່ງປ່ອຍຕົວກ່ອນກຳນົດ 16 ສະບັບ, ອອກຄຳສັ່ງໂຈະການສືບສວນສອບສວນສີ່ສະບັບ, ອອກຄຳສັ່ງຕໍ່ການສືບສວນສອບສວນ 146 ສະບັບ, ອອກຄຳສັ່ງຊັດມ້ຽນຫົກສະບັບ, ຕ້ອງຫາອອກປິ່ນປົວສີ່ສະບັບ, ໝາຍຮຽກ ໝາຍເຊີນ 56 ສະບັບ. ການແກ້ໄຂຄະດີອາຍາຂັ້ນຕົ້ນ ໄດ້ຮັບສຳນວນຄະດີຂັ້ນຕົ້ນທັງໝົດ 88 ເລື່ອງ, ຄະດີເກົ່າເຂົ້າໃໝ່ເຈັດເລື່ອງ, ມີຄະດີຢາເສບຕິດຈຳນວນ 63 ເລື່ອງ, ໄດ້ພິຈາລະນາແກ້ໄຂແລ້ວ 86 ເລື່ອງ ເທົ່າກັບ 96 ກວ່າສ່ວນຮ້ອຍ, ຢາເສບຕິດ 61 ເລື່ອງ, ໄດ້ພິຈາລະນາລົງຄຳເຫັນສົ່ງເຈົ້າໜ້າທີ່ເພື່ອດຳເນີນການສືບສວນສອບສວນຄືນໃໝ່ 12 ເລື່ອງ, ຢາເສບຕິດສອງເລື່ອງ, ໂຈະການດຳເນີນຄະດີສີ່ເລື່ອງ, ຢາເສບຕິດສີ່ເລື່ອງ, ຊັດມ້ຽນຄະດີຫ້າເລື່ອງ, ສັ່ງຟ້ອງຕໍ່ສານ 64 ເລື່ອງ, ຢາເສບຕິດ 55 ເລື່ອງ ແລະ ກຳລັງຄົ້ນຄວ້າສາມເລື່ອງ. ເຂົ້າຮ່ວມປະຊຸມສານເພື່ອຖະແຫຼງ 11 ເລື່ອງ, ສານພິຈາລະນາຕັດສິນເອົາຕາມການຖະແຫຼງ 11 ເລື່ອງ ເທົ່າກັບ 100 ສ່ວນຮ້ອຍ. ການແກ້ໄຂຄະດີແພ່ງຂັ້ນຕົ້ນ ໄດ້ຮັບບົດສະຫຼຸບຄະດີແພ່ງທັງໝົດສາມເລື່ອງ, ແກ້ໄຂສຳເລັດເທົ່າກັບ 100 ສ່ວນຮ້ອຍ, ເຂົ້າຮ່ວມປະຊຸມສານເພື່ອຖະແຫຼງຫ້າເລື່ອງ ແລະ ສານໄດ້ພິຈາລະນາເອົາຕາມຄຳຖະແຫຼງຫ້າເລື່ອງ ເທົ່າກັບ 100 ສ່ວນຮ້ອຍ. ໃນການຕິດຕາມກວດກາການປະຕິບັດຄຳຕັດສິນຂອງສານຄະດີອາຍາ ຄ້າງປະຕິບັດ 252 ເລື່ອງ. 1 ປີຜ່ານມາ ມີຄະດີເຂົ້າໃໝ່ 13 ເລື່ອງ, ລວມທັງໝົດ 265 ເລື່ອງ, ປະຕິບັດສຳເລັດຫ້າເລື່ອງ, ສົ່ງລົງເມືອງສອງເລື່ອງ, ສົ່ງພາກສ່ວນອື່ນຫົກເລື່ອງ, ກຳລັງປະຕິບັດ 224 ເລື່ອງ, ຄະດີແພ່ງຄ້າງປະຕິບັດ 87 ເລື່ອງ. 1 ປີຜ່ານມາ ມີຄະດີເຂົ້າໃໝ່ 20 ເລື່ອງ, ລວມ 107 ເລື່ອງ, ປະຕິບັດສຳເລັດສາມເລື່ອງ, ສົ່ງລົງເມືອງ 13 ເລື່ອງ, ກຳລັງປະຕິບັດ 84 ເລື່ອງ, ໄດ້ຄົ້ນຄວ້າ ແລະ ຕົກລົງອະໄພຍະໂທດແກ່ນັກໂທດຈຳນວນ 10 ຄົນ, ປ່ອຍຕົວສີ່ຄົນ, ຫຼຸດຜ່ອນໂທດຫົກຄົນ. ສຳລັບແຜນການເຄື່ອນໄຫວວຽກງານໃນປີ 2023 ສືບຕໍ່ເພີ່ມທະວີການປະຕິບັດພາລະບົດບາດ, ຕິດຕາມກວດກາເຄົາລົບປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານ ໂດຍຮັບປະກັນຄວາມຖືກຕ້ອງຮອບດ້ານ, ຄົບຖ້ວນ ແລະ ພາວະວິໄສ, ສືບຕໍ່ປັບປຸງບູລະນະກົງຈັກການຈັດຕັ້ງໃຫ້ມີປະສິດທິພາບ, ຕັ້ງໜ້າບຳລຸງກໍ່ສ້າງຖັນແຖວບຸກຄະລາກອນ ໃນລະບົບອົງການໄອຍະການປະຊາຊົນແຂວງ ແລະ ອົງການໄອຍະການປະຊາຊົນເຂດ 1 ໃຫ້ເຂັ້ມແຂງ ແລະ ເອົາໃຈໃສ່ພັດທະນາພື້ນຖານໂຄງລ່າງ, ໂດຍສືບຕໍ່ຂໍທຶນກໍ່ສ້າງລະບົບຫ້ອງການເຮັດວຽກ, ເຮັດວຽກງານກວດກາຢ່າງເຂັ້ມງວດ ເພື່ອແນໃສ່ສືບຕໍ່ພັດທະນາວຽກງານຢ່າງຮອບດ້ານ ແລະ ມີຄວາມທັນສະໄໝ, ໂປ່ງໃສ ແລະ ຍຸຕິທຳ.